ະບາຍດີພີ່ນ້ອງ ສະບາຍດີ. ມື້ນີ້ວັນເສົາວັນທິດເນາະພີ່ນ້ອງເນາະ. ຮົ້ວຢູ່ສວນຄືເກົ່າເດີພີ່ນ້ອງເດີ. ມາ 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 ມາລ້ຽງງົວນຳກັນມາ. ງົວກິນຫຍ້າພີ່ນ້ອງ ງົວກິນຫຍ້າເນາະ. ໂອ້ ມື້ນີ້ອາກາດດີພີ່ນ້ອງ ອາກາດດີ ເພາະວ່າສອງສາມມື້ນີ້ຝົນຕົກ ມາເຮັດໃຫ້ໃບໄມ້ປົ່ງໃບເນາະ ຂຽວງາມ. ອັນນີ້ເປັນຄັງນະພີ່ນ້ອງ ເປັນຄັງ ເປັນຄັງຈະບໍ່ມີ ຫຍ້າຈະບໍ່ຫຼາຍ ມີແຕ່ໃບໄມ້ເນາະ. ຊ່ວງນີ້ເຮົາຕ້ອງໄດ້ປ່ອຍໃຫ້ມັນເລາະກິນໃບໄມ້ໃບຕອກເນາະພີ່ນ້ອງເນາະ. ປີນີ້ແຫ້ງແລ້ງຫຼາຍ ປີນີ້ຫຍ້າບໍ່ມີເນາະ. ໄຄແຕ່ວ່າສອງສາມມື້ນີ້ ຝົນຕົກລົງມາ. ນຳໃບໄມ້ລົງມາເນາະ. ເລາະກິນໃບໄມ້ແທນຫຍ້າ. ອາກາດດີເນາະພີ່ນ້ອງ ມື້ນີ້ບໍ່ຮ້ອນຫຼາຍ ບໍ່ຮ້ອນຫຼາຍ ເພາະວ່າກໍມັນເຊົາໆແດ່ ເປັນແບບຊີ້ເນາະ ທຳມະຊາດ. ສາພີ່ນ້ອງ ທຳມະຊາດ. ລ້ຽງງົວຄືເກົ່າເດີພີ່ນ້ອງເດີ ວັນເສົາວັນທິດເນາະ. ບໍ່ມີຫຍັງຫຼາຍເດີພີ່ນ້ອງ ຢູ່ກັບງົວກໍສະບາຍໃຈເນາະ ພໍໄດ້ຜ່ອນຄາຍ. ອັນນີ້ບັກຊ້າງເນາະ ດີໃຈໄດ້ອອກມາເລາະຫຼິ້ນ ດີໃຈໄດ້ອອກມາຫຼິ້ນເນາະ ກິນໃບໄມ້ວ່າຊັ້ນ. ໂອ້ ໃບຫຍັງກໍກິນເບິດເນາະພີ່ນ້ອງ ປານແບ້. ອັນນີ້ຂຸນຊ້າງ ອັນນີ້ນະ. ຊ້າງນີ້ເປັນຂຸນແຜນ ອັນນີ້ຂຸນແຜນ. ພີ່ນ້ອງເດີ ຝາກກົດຕິດຕາມ ກົດໄລກົດແຊເນາະພີ່ນ້ອງເນາະ ບ່າວຕອກລ້ຽງງົວ.